ເຄພີ່ນ້ອງ ເປີດພາບມາ ມື້ນີ້ກະຢູ່ເຮືອນບ່າວມິກເອງພີ່ນ້ອງເອີຍ ວ່າຊິເຂົ້າໄປຫານ້ອງນ້ອຍກັບນ້ອງໃໝ່ກ່ອນເນາະພີ່ນ້ອງເນາະ ເພາະວ່າໄດ້ງົບຈາກທາງບ່າວຊາຍນີ້ແຫຼະ ແຕ່ວ່າບ່າວຊາຍໃຫ້ບ່າວມິກເອົາຊື້ເຂົ້າສານ ຊື້ເຂົ້າສານໄປມອບໃຫ້ນ້ອງນ້ອຍກັບນ້ອງໃໝ່ເພິ່ນເນາະພີ່ນ້ອງເນາະ ແຕ່ວ່າສອບໜຶ່ງ 50 ໂລພີ່ນ້ອງເອີຍ. ກ່ອນອື່ນໝົດກະກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝົດທຸກຄົນເດີ ທີ່ເຂົ້າມາສູ່ຊ່ອງບ່າວມິກ Channel ເຊັ່ນເກົ່າເຊັ່ນເດີມພີ່ນ້ອງເອີຍ. ບໍ່ວ່າຊິຢູ່ລາວ ຫຼືຢູ່ໄທ ຫຼືຢູ່ຕ່າງປະເທດ ກໍຍິນດີຮັບເຂົ້າສູ່ຊ່ອງບ່າວມິກ Channel ເຊັ່ນເກົ່າເຊັ່ນເດີມພີ່ນ້ອງ. ໂອເຄພີ່ນ້ອງ ກະໄດ້ເດີນທາງມາແຕ່ກະປືເນາະພີ່ນ້ອງເນາະ ກັບມາບ້ານຄືນພີ່ນ້ອງ. ກະຊິເຂົ້າໄປຫາທາງນ້ອງນ້ອຍ ເພາະວ່າເພິ່ນກະໂສດລົ້ນທັບແດ່ມື້ນີ້ ແຕ່ວ່າມີຜູ້ໃຫຍ່ທາງບ່າວຊາຍເພິ່ນແຫຼະ ຊື້ເຂົ້າສອບໜຶ່ງພີ່ນ້ອງເອີຍ 50 ໂລ ໃຫ້ທາງນ້ອງນ້ອຍກັບນ້ອງໃໝ່ເນາະ. ບ່າວຊາຍ ບ່າວມິກເປັນສະພານບຸນຊ່ອຍ ວ່າເອົາເຂົ້າໄປໃຫ້ນ້ອງເພິ່ນເນາະພີ່ນ້ອງ. ບ່າວມິກກະຊື້ແລ້ວ ແຕ່ວ່າບິນຢູ່ນຳບ່າວຊາຍໝົດເນາະ ເພາະວ່າງົບທາງບ່າວຊາຍ ແຕ່ວ່າບ່າວມິກຊິເອົາເຂົ້ານີ້ໄປມອບໃຫ້ນ້ອງນ້ອຍກັບນ້ອງໃໝ່ເນາະ. ໄປ ພໍ່ແມ່ໃຫຍ່ ສະບາຍດີເດີ. ສະບາຍດີບ່າວມິກ. ທັນແລ້ວບໍ່? ຍັງບໍ່ທັນແລ້ວ. ບ່າວມິກຊິໄປໃສອັນນີ້? ໄປພຸ້ນລະ. ໄປເລັມເອົາບໍ່ມັນນີ້? ໄປເລັມເອົາ. ເລັມເອົາ. ແມ່ນແລ້ວ. ຢູ່ສວນເອງບໍ່? ສວນເຂົາ ສວນລູກສວນຫຼານນີ້ແຫຼະ. ເລັມເອົາ ໄປຂຸດເອົານີ້ແຫຼະເນາະ. ຂຸດເອົາ ຂຸດເອົາ. ໄປຄູ່ມື້. ໄປຄູ່ມື້ ເມື່ອຍ ເມື່ອຍກໍພັກ. ພໍໄດ້ຊື້ປາແດກແປ້ງນົວ ໃສ່ເກືອແປ້ງນົວ ຊື້ຢູກຊື້ຢາ ຢາກິນຢາ. ວັນໜຶ່ງກໍບໍ່ໄດ້ກິນ ແຕ່ຈະຊື້ລີນລາຍ ໄປຂຸດເອົາພີ່ນ້ອງເອີຍ ຂຸດເອົາແລ້ວເອົາມາຕາກຂາຍເນາະ. ບໍ່ແມ່ນສວນເພິ່ນເອງເດ້ພີ່ນ້ອງ ເພິ່ນໄປເລັມເອົາໃນສວນເຂົາ. ເລັມເອົາສວນເຂົາ ແຕ່ວ່າແບບເຂົາລົກ ຫຼືວ່າມັນຫັກນັ້ນແຫຼະ ມັນຫັກແຕ່ເຫງົາ ເຂົາເອົາບໍ່ໝົດເນາະ. ສວນເອງບໍ່ມີ. ກິນເຂົ້າ ຊອກເຫັນແລ້ວບໍ່ ຕໍ່ຈະໄປຫາ ເພິ່ນຫັກເພິ່ນຂຸ ເຂົາກໍບໍ່ເອົາ. ໂອເຄ ໄປກັນເດີ. ໂຊກດີ ໂຊກດີ. ໂດຍ ໂດຍ ໄປ ເຂົ້າສານພີ່ນ້ອງເອີຍ 50 ໂລ 600,000 ຕົກຢູ່. ໄປ ບ່າວຊາຍຖ້າແລ້ວ ອັນນີ້ ເອົາ ເອ ເນາະພີ່ນ້ອງເນາະ ອອກເດີນທາງກ່ອນພີ່ນ້ອງ. ພໍ້ກັນທີ່ເຮືອນນ້ອງນ້ອຍກັບນ້ອງໃໝ່ພີ່ນ້ອງ. ນີ້ພີ່ນ້ອງ ມາຮອດແລ້ວເນາະ. ຢູ່ໄວ້ຢູ່ນີ້ກ່ອນພີ່ນ້ອງ. ໃກ້ຊິແລ້ວ. ໂອເຄ ນີ້ບ່າວຊາຍພີ່ນ້ອງ ມາຖ້າກ່ອນແລ້ວ ບ່າວມິກຍັງ ຫາບ່າວມິກ ອັນນັ້ນ ຫາບ່າວມິກ ອັນນັ້ນ ເອົາມາເຂົ້າໃຫ້ພີ່ນ້ອງເອີຍ ທາງບ່າວຊາຍມາກັບນ້ອງເພິ່ນ. ແຕ່ວ່າເປັນງົບທາງຜູ້ໃຫຍ່ຂອງບ່າວຊາຍ ວ່າເພິ່ນ ບ່າວມິກຊ່ອຍ ຊ່ອຍ ເອົາບຸນນຳກັນນະພີ່ນ້ອງ ເອົາບຸນນຳກັນພີ່ນ້ອງ. ໃຫ້ໄດ້ບຸນນຳກັນ ອ້າຍນ້ອງກັນນະ ຊ່ວຍເຫຼືອກັນ. ມີແຕ່ທາງ ຖ້ານ້ອງນ້ອຍກັບນ້ອງໃໝ່ເພິ່ນກ່ອນເນາະ ເພິ່ນມອບໃຫ້ກັນເລີຍພີ່ນ້ອງ. ແລ້ວບ່າວມິກຈັ່ງຊິໄປອັບເດດຖ່າຍເຮືອນບ້ານໃໝ່ເພິ່ນເລີຍວ່າໄປຮອດໃສແລ້ວ ຫຼືວ່າຊິຢຸດກ່ອນ ຫຼືວ່າມີງົບມາກ່ອນ ມີເງິນບໍ່ ຫຼືວ່າບໍ່ມີເນາະ ຫຼືວ່າຊິສືບຕໍ່ ຫຼືວ່າຢຸດພຽງແຕ່ສ່ຳນີ້ເນາະ ບໍ່ທັນຮູ້ພີ່ນ້ອງເອີຍ. ກໍຊິໄດ້ມາຖາມທາງນ້ອງເພິ່ນ ແຕ່ວ່າບໍ່ເຫັນຊ່າງເຂົ້າມາເນາະ ບໍ່ເຫັນຊ່າງເຂົ້າມາ. ຖ່າຍວ່າຊິຖ່າຍ ຍັງບໍ່ທັນຖ່າຍເທື່ອເນາະ ລໍຖ້າບໍ່ມີຄົນເຂົ້າ ຖ່າຍບໍ່ທັນແຈ້ງ. ມອບໃຫ້ເຂົານີ້ກໍ ເຂົາບໍ່ມີໄປແລ້ວ ໄປບຸນບ້ານໂລໂກ້ ຄືກັນ ຊວນນ້ອງນຸສະບາເພິ່ນໄປ ລາວບໍ່ໄປກໍລໍເບິ່ງ ນີ້ກໍໄປບໍ່ໄດ້ ໄປໄກ ຈັກຢ້ານນ້ອງເພິ່ນ ຢ້ານນ້ອງນັ້ນແຫຼະ ມັນກໍບໍ່ຄື ມັນບໍ່ຄືນະ ກໍລອງຊວນເບິ່ງ ກໍເປັນອັນນັ້ນ ແຕ່ວ່າລາວໄປ ບາງທີກໍບໍ່ຢາກໃຫ້ໄປປານໃດ. ມັນບໍ່ຄືເນາະ ມັນບໍ່ຄື ມັນໄກ ໄປໄກ ກໍຄວາມເສຍໃຈຫັ້ນແຫຼະ ທີ່ພານ້ອງເພິ່ນໄປ ເອີ້ນກໍບໍ່ໄດ້ເນາະ ພີ່ນ້ອງເນາະ. ມີແຕ່ອົດໃຈລໍກ່ອນ. ອົດໃຈລໍ ຟັງເບິ່ງເນາະພີ່ນ້ອງ ວ່າບ່າວຊາຍກັບນ້ອງບຸດສະບາຊິເປັນຈັ່ງໃດ ກໍລໍລຸ້ນໄປນຳກັນ. ບ່າວມິກກໍໃຫ້ຄຳຕອບບໍ່ທັນໄດ້ເນາະ ບ່າວຊາຍເອງກໍຍັງໃຫ້ຄຳຕອບບໍ່ທັນໄດ້. ມີແຕ່ລໍ ລໍລຸ້ນເບິ່ງ ມີແຕ່ແຊວໄປກ່ອນພີ່ນ້ອງ. ນີ້ກໍນ້ອງບຸດສະບາກໍໄດ້ມານຳເນາະ ເພິ່ນຍັງໄປເບິ່ງເຮືອນກັບນ້ອງນ້ອຍ ທຳບຸນ ມາທຳບຸນນຳກັນກັບບ່າວຊາຍກັບບ່າວມິກ ມານຳກັນ ມາພ້ອມກັນພີ່ນ້ອງ. ໂອເຄ ມີແຕ່ຖ້ານ້ອງມາ. ໂອເຄ ພີ່ນ້ອງ ກໍໄດ້ມອບໃຫ້ບ່າວຊາຍແລ້ວເນາະ ມອບໃຫ້ນ້ອງນ້ອຍກັບນ້ອງໃໝ່ຮຽບຮ້ອຍ. ບ່າວມິກແບກຂຶ້ນ ແຕ່ວ່າບ່າວມິກບໍ່ໄດ້ຖ່າຍເນາະ ຕອນນັ້ນ. ກໍຊິມາເບິ່ງເຮືອນນ້ອງນ້ອຍກັບນ້ອງໃໝ່ກ່ອນ ດຽວຈັກຊິເອີ້ນນ້ອງນ້ອຍກັບນ້ອງໃໝ່ມາ ມາສອບຖາມນ້ອງກັນເນາະ ວ່າເຮັດຈັ່ງໃດຕໍ່ເຮືອນ ຫຼືວ່າຊິຢຸດສ່ຳນີ້ ຫຼືວ່າຊິເຮັດຕໍ່ກໍບໍ່ທັນຮູ້ເນາະ ຫຼືວ່າຖ້ານ້ອງເພິ່ນມີງົບ ຫຼືວ່າບໍ່ມີກໍຈັ່ງຊິໄດ້ຮູ້ນຳນ້ອງເພິ່ນເນາະ. ໄປພີ່ນ້ອງ. ທີມງານ ມາກັບທີມງານ. ສະບາຍດີເດີ. ສະບາຍດີເດີ ສະບາຍດີເດີ ພໍ່ແມ່ FC ທາງຊ່ອງບ່າວມິກເນາະ ບໍ່ວ່າຊິຢູ່ພາຍໃນ ແລະ ຕ່າງປະເທດ. ໄກໂພດບໍ່? ສະບາຍດີເດີສາວດິບ. ມາຢ້ຽມຢາມນ້ອງເພິ່ນບໍ່ມື້ນີ້? ສະບາຍດີ. ໂດຍ ຕັດຄລິບພີ່ນ້ອງເອີຍ. ເປັນຫຍັງ? ຕັດຄລິບ. ຕັດຄລິບ. ໂດຍ. ໄປພີ່ນ້ອງ ຂຶ້ນໄປເບິ່ງເຮືອນເພິ່ນກ່ອນ. ກົດເກີບເດ້ພີ່ນ້ອງ ເຮືອນໃໝ່ຕ້ອງກົດເກີບ ກົດເກີບບໍ່ໄດ້ພີ່ນ້ອງ ເພາະວ່າເຂົາອະນາໄມໝົດແລ້ວທາງເທິງ. ໄມ້ສີລາອັນນີ້ໜ້າຈະໝົດແລ້ວພີ່ນ້ອງເອີຍ. ຄືງົບບ່າວໂກ້ຊື້ຊ່ວງນັ້ນເນາະພີ່ນ້ອງເນາະ ຊື້ໄປ ຊື້ກັບບ່າວມິກຫັ້ນແຫຼະພີ່ນ້ອງເອີຍ ງົບບ່າວໂກ້ ແຕ່ວ່າໝົດ ແຕ່ວ່າກໍບໍ່ທັນຮູ້ເນາະວ່າເພິ່ນຊິແຕ້ມຕໍ່ ຫຼືວ່າຈັ່ງໃດ ເພາະວ່າບໍ່ເຫັນໄມ້ສີລາ ໝົດງົບບໍ່? ເອົາມາເບິ່ງທາງນີ້ ຊິຍັງແຕ່ດ້ານນີ້ເນາະ. ຍັງ ສອງຂ້າງສາມຂ້າງພີ່ນ້ອງເອີຍ. ແຕ່ວ່າຄືຂ້າງນີ້ຊິບໍ່ສູງປານໃດ ເປັນຕ່ຳ. ດຽວຈັ່ງຊິຖາມນ້ອງໆເພິ່ນກ່ອນເນາະພີ່ນ້ອງ ວ່າຊິ ຫຼືວ່າຊ່າງກໍບໍ່ເຫັນມາພີ່ນ້ອງເອີຍ ຫຼືວ່າໄມ້ສິລາໝົດບໍ່ ຫຼືວ່າຈັ່ງໃດ ຫຼືວ່າງົບບໍ່ມີ ກໍຊິໄດ້ຮູ້ນຳກັນເນາະພີ່ນ້ອງເນາະ. ແຕ່ວ່າຄັກຢູ່ພີ່ນ້ອງ ທາງນີ້ ສາມປະຕູພີ່ນ້ອງເອີຍ. ເດ້ພີ່ນ້ອງ ມີແຕ່ຖ້ານ້ອງເພິ່ນກ່ອນເນາະພີ່ນ້ອງ. ແນວບ່າວມິກຊິຖາມນ້ອງຫຼ້າກັບນ້ອງໃໝ່ກ່ອນເນາະພີ່ນ້ອງ. ມີແຕ່ວ່າຊິໄດ້ຖ່າຍເປັນຕອນໄປພີ່ນ້ອງ. ໂອເຄ ຫານ້ອງເພິ່ນເນາະ ນ້ອງເພິ່ນຊິແມ່ນຫິວເຂົ້າ. ສະບາຍດີເດີ. ໂດຍ ເຮັດຫຍັງ? ກິນເຂົ້າ. ຂໍໂທດເດີພີ່ນ້ອງເອີຍ ສັ່ນແດ່. ກິນເຂົ້າ. ໂດຍ ມາເດີ ກິນ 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 ມາເດີ ໂດຍ ທຸກທ່ານທີ່ເຂົ້າມາຮັບຊົມຊ່ອງຂອງນ້ອງ ຫິວເຂົ້າແຮງບໍ່? ໂດຍ ໂດຍ. ໂອ້ຍ ພີ່ນ້ອງເອີຍ ຂໍໂທດເດີ ພາບທີ່ສັ່ນນີ້. ໄປໃສມື້ນີ້? ຮະ? ແບບວ່າໄປສົ່ງແຮງໝູ່ ແບບໝູ່ຫາໄປ. ໂອ້ ພໍດີກຳລັງມາ ທີມງານກໍເລີຍເຂົ້າມາຫາກ່ອນ ພີ່ນ້ອງເອີຍ. ນ້ອງເພິ່ນກໍບໍ່ໄດ້ທັນໄດ້ກິນເຂົ້າ ຫິວເຂົ້າຫວາ? ໂດຍ. ກິນໂລດ ກິນໂລດ. ນ້ອງເພິ່ນກິນເຂົ້າກ່ອນ ພີ່ນ້ອງເອີຍ ແລ້ວບ່າວມິກຈັ່ງຊິຖາມເພິ່ນໄປນຳເນາະ ພີ່ນ້ອງເນາະ. ສູບຜັກບໍ່? ໂດຍ ສູບຜັກແຕ່ມື້ເຊົ້າແລ້ວ. ອໍ ກິນເຂົ້າທ່ຽງພີ່ນ້ອງ. ແລ້ວໄປຕໍ່ອີກບໍ່? ໂດຍ. ອັນນີ້ແຫຼະ ແລ້ວອ້າຍຖ່າຍຄລິບແລ້ວ ນ້ອງກໍຊິໄປເຮັດວຽກຕໍ່ພີ່ນ້ອງເອີຍ. ເບິ່ງແຕ່ຊຸດນີ້ ບໍ່ທັນໄດ້ປ່ຽນນະ ເພາະວ່າມາປຶບກໍທີມງານເຮົາກໍມາປັບພີ່ນ້ອງເອີຍ. ມີງົບເນາະ ທາງບ່າວສາຍ ທາງພໍ່ໃຫຍ່ບ່າວສາຍມາມອບໃຫ້. ກໍມີແຕ່ໃຫ້ນ້ອງກິນເຂົ້າກ່ອນເດີ. ໂດຍ. ດຽວບ່າວຊິມາສອບຖາມເດີ. ໂດຍ. ໂອເຄພີ່ນ້ອງ ໂອເຄພີ່ນ້ອງ ທາງນ້ອງເພິ່ນກະອີ່ມຢູ່ບໍ່ ກິນເຂົ້າ? ອີ່ມ ອີ່ມແລ້ວ. ໂດຍ. ໂດຍ. ມີແຮງບໍ່ບັດນີ້? ສູ້ງານຕໍ່ເນາະ. ໂດຍ. ພີ່ນ້ອງ ກອງທັບຕ້ອງເດີນດ້ວຍທ້ອງເພິ່ນວ່າ. ໄປຮັບຈ້າງໝູ່ບໍ່? ໄປເຂົ້າແຮງ. ຈັກໂມງຊິໄປອີກນີ້? ປະມານ 1 ໂມງ. ໂດຍ. ນີ້ 1 ໂມງ 2 ໂມງນີ້ນະ ເພາະວ່າຊິໄປຊ່ອຍເຂົາ ແບບວ່າໝູ່ປູກມັນເດ້ ເຂົ້າແຮງໄດ໋. ໂອ້ ຂາຍມັນເລີຍ. ໂດຍ ຂາຍມັນ. ໂອ້ ຊິຂາຍມັນພີ່ນ້ອງເອີຍ. ກໍບໍ່ດົນດອກແຫຼະ ບ່າວມິກກໍຊິໄດ້ກັບຄືກັນຫັ້ນລະ ຊິມາອັບເດດເລື່ອງເຮືອນນ້ອງຫັ້ນແຫຼະ ເປັນຈັ່ງໃດດຽວນີ້? ອັນນີ້ກໍຍຸຕິກ່ອນ ເພາະວ່າໄມ້ສາລາບໍ່ພໍເດ້. ອໍ ເລີຍຊິແອ້ມ ແຕ່ບໍ່ມີໄມ້ສາລາ. ທາງນ້ອງກໍບໍ່ມີງົບບໍ່? ບໍ່ມີ ບໍ່ມີເລີຍເນາະ. ໄປຫາຮັບຈ້າງກໍຮັບຈ້າງຊື້ເຂົ້າ ຊື້ໄປໄດ້ເປັນງົວກິນ. ໂອເຄ ພີ່ນ້ອງ ກະມື້ນີ້ກະນ້ອງເພິ່ນກະມີໂຊກແດ່ພີ່ນ້ອງ ໄດ້ເຂົ້າແລ້ວເດ້ນີ້. ທາງບ່າວສາຍເນາະ. ໂດຍ ໂດຍ ທາງບ່າວສາຍ ງົບທາງຜູ້ໃຫຍ່ບ່າວສາຍມາມອບໃຫ້ ກະມານຳກັນກັບບ່າວມິກນີ້ແຫຼະ ບ່າວມິກແລ້ວໄປຊື້ເຂົ້າກັບບ່າວສາຍ. ຂອບໃຈຫຼາຍເດີ. ໂດຍ ຂອບໃຈຫຼາຍເດີ. ກະມີແຕ່ຕັ້ງໃຈເດີ. ໂດຍ ສູ້ກັບວຽກກັບງານນັ້ນແຫຼະ ແບບບໍ່ໃຫ້ທໍ້ ແມ່ນບໍ່? ໂດຍ ສູ້ ຄ່ອຍຫາເງິນມາກະຄ່ອຍເກັບຄ່ອຍອອມໄວ້ເດີ. ຖ້າວ່າມີຜູ້ໃຫຍ່ເພິ່ນເຂົ້າມາຊ່ອຍເຫຼືອນ້ອງເພິ່ນກະແລ້ວແຕ່ບຸນເຮົາເດີ. ໂດຍ ຖ້າເຮົາ ເພິ່ນຍັງອີ່ຕົນອີ່ດູສົງສານເຮົາກະ ເພິ່ນກະຊິໄດ້ເຂົ້າມາຊ່ອຍ. ເຮົາກະຊິອາໄສແຕ່ວ່າໃຫ້ເຂົາຊ່ອຍກະບໍ່ໄດ້ເດີ. ໂດຍ ເຮົາຕ້ອງຫາດ້ວຍເຫື່ອດ້ວຍແຮງເຮົາເອງນຳ ເພາະວ່າສັກວັນເຮົາກະຕ້ອງມີເນາະ. ມີແຕ່ຄ່ອຍເກັບຄ່ອຍອອມໄປ. ບ່າວມິກກະມາອັບເດດ ດົນແລ້ວບໍ່ໄດ້ເຂົ້າມາຫານ້ອງເພິ່ນກະດົນແລ້ວເນາະ. ໂດຍ ວ່າໄປຢູ່ພຸ້ນແຫຼະ ຢູ່ຫ້ວຍດຳ ຮູ້ຈັກຫ້ວຍດຳບໍ່? ເຄີຍໄດ້ຍິນແຕ່ບໍ່ເຄີຍໄປ. ບໍ່ເຄີຍໄປ. ໂດຍ ທາງເຂົ້າບ້ານໂກງພຸ້ນພີ່ນ້ອງເອີຍ ເຂົ້າໄປທາງ ເຂົ້າໄປໃສ່ທົ່ງຫວາຍພຸ້ນແຫຼະ. ໂອ້ ໄປຢູ່ພຸ້ນ ໄປຊ່ອຍວຽກອ້າຍບ່າວອານົງເພິ່ນ ບ່າວມິກກະເລີຍບໍ່ໄດ້ເຂົ້າມາຖ່າຍນ້ອງໆເພິ່ນເນາະ ພີ່ນ້ອງເນາະ. ແຕ່ວ່າຊ່າງນີ້ບໍ່ໄດ້ມາຈັກມື້ລະ? ສາມມື້. ໂດຍ ມີແຕ່ວ່າຂາດແຕ່ໄມ້ສະຫຼາເນາະ. ໂດຍ ຕອນນີ້ກະອຸກໃຈແລ້ວກະເມື່ອຍໃຈຢູ່ ເຮືອນຈັກຊິແລ້ວຈັກ ຫຼືບໍ່ແລ້ວ. ກະຕັ້ງໃຈ ແຕ່ວ່າຕັ້ງໃຈເກັບເງິນເດີ. ຫາຮັບຈ້າງໄປ ເກັບເງິນໄປ ຖ້າວ່າມີວຽກບ່ອນໃດພໍເຮົາເຮັດໄດ້ຈັ່ງເຮັດເດີ. ບ່າວມິກກະບໍ່ມີແນວຊິໃຫ້ນ້ອງເພິ່ນ ພີ່ນ້ອງເອີຍ. ກະມາເປັນສະພານບຸນກັບບ່າວສາຍມື້ນີ້ ມາເອົາເຂົ້າໃຫ້ນ້ອງເພິ່ນ. ດີໃຈບໍ່ໄດ້ເຂົ້າ? ດີໃຈ. ຈັກເດືອນກະວ່າແກກິນນະ? ໄດ້ບໍ່ເດືອນໜຶ່ງ? ຊິໄດ້ຢູ່ ໄດ້ສ່ຳເດືອນໜຶ່ງເນາະ ພີ່ນ້ອງເນາະ. ກະມີໝີ່ກັບໄຂ່ແຕະໜຶ່ງເນາະ. ໂດຍ ກະຈັ່ງຊັ້ນແຫຼະເດີ ກະມີແຕ່ໃຫ້ທາງນ້ອງຂອບມົກຂອບໃຈທາງຜູ້ໃຫຍ່ບ່າວສາຍເພິ່ນເດີ. ໂດຍ ແລ້ວກະບ່າວມິກກະຊິໄດ້ກັບກ່ອນ. ໂອເຄ ຂອບມົກຂອບໃຈອ້າຍຄົນລາວທີ່ຢູ່ປາກເຊ ທີ່ໃຫ້ເງິນໃຫ້ບ່າວສາຍ ມາເປັນສະພານບຸນຊື້ອາຫານ ຊື້ເຂົ້າ ແລະ ອາຫານໃຫ້ນ້ອງນ້ອຍ ແລະ ນ້ອງໄໝ. ຂໍອວຍພອນໃຫ້ຈົ່ງມີສຸຂະພາບແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ສຸກກາຍສຸກໃຈ ເບິດຄອບເບິດຄົວ ໃນໜ້າທີ່ການງານກໍຂໍໃຫ້ລ່ຳໆລວຍໆ ເຮັງໆປັງໆເດີ. ໂດຍ ເດີ ສາທຸ. ໂດຍ ກະຊິສ່ຳນີ້ລະເດີ. ໂດຍ ບ່າວກະຊິໄດ້ກັບກ່ອນເນາະ. ພີ່ ຂອບໃຈຫຼາຍໆເດີ ຫຼາຍໆເດີ. ໂດຍ ພີ່ກະຊິໄດ້ອອກເດີນທາງຕໍ່ ບ່າວມິກກະ ພີ່ນ້ອງເອີຍ. ຈັກຊິໄປທາງໃດກະດຽວພໍ້ກັນເນາະ ພີ່ນ້ອງເນາະ ຄລິບຕໍ່ໄປພຸ້ນລະ. ໂອເຄ ພີ່ນ້ອງ ກະຊິມາຫາທີມງານ ແລ້ວກະຊິຈົບຄລິບເລີຍ ພີ່ນ້ອງເອີຍ. ສະບາຍດີເດີ. ສະບາຍດີ ນ້ອງບຸດສະບາມານຳ ພີ່ນ້ອງເອີຍ. ພໍດີຊິໄດ້ຈົບຄລິບກ່ອນເນາະ ພີ່ນ້ອງເນາະ. ສ່ຳນີ້ລະເດີ ຈົບຄລິບກ່ອນເນາະ. ຄືຖ່າຍນ້ອງບຸດສະບາຄາວດຽວ. ເອົາ ກະເວລາຊິໝົດແລ້ວພີ່ນ້ອງ ໄປອັບເດດນ້ອງນ້ອຍກັບນ້ອງໃໝ່ ຈົນລືມເບິ່ງເວລາ ເພາະວ່າຄວາມຈຳຊິເຕັມກ່ອນເນາະ ພີ່ນ້ອງເນາະ. ກະຊິຂໍຕົວໄປຈົບຄລິບກ່ອນ ພີ່ນ້ອງເອີຍ. ໂອເຄ ພີ່ນ້ອງ ກະຊິໄດ້ຂໍຕົວກ່ອນ ພີ່ນ້ອງເນາະ. ດຽວໄວ້ພົບພໍ້ກັນຄລິບໜ້າ ພີ່ນ້ອງເອີຍ. ກ່ອນອື່ນໝົດກະ ກາບຂອບອົກຂອບໃຈ FC ທຸກໆທ່ານທີ່ເຂົ້າມາສູ່ຊ່ອງບ່າວມິກ ແລ້ວກະ ເບິ່ງຄລິບບ່າວມິກແຕ່ຕົ້ນຄລິບຈົນຈົບຄລິບເນາະ ແລ້ວກໍຢ່າລືມຂ້າມໂຄສະນາເນາະ. ກໍຂໍໃຫ້ FC ທຸກໆທ່ານ ແລ້ວກໍຜູ້ໃຫຍ່ໃຈບຸນທີ່ເຂົ້າມາຊ່ວຍເຫຼືອທາງຄອບຄົວນ້ອງນ້ອຍ ແລະ ນ້ອງໃໝ່ ເປັນເຂົ້າສານ ຫຼືວ່າໝີ່ໄຂ່ເນາະພີ່ນ້ອງເນາະ. ກໍຂໍໃຫ້ FC ຫຼືວ່າຜູ້ໃຫຍ່ໃຈບຸນ ຈົ່ງມີສຸຂະພາບແຂງແຮງ ເຮັງໆ ປັງໆ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມດັ່ງໃຈປາດຖະໜາເນາະພີ່ນ້ອງເນາະ. ຂໍໃຫ້ເງິນຄຳໄຫຼມາເທມາ ລ່ຳໆ ລວຍໆ ໄປ ບໍ່ມີສິ້ນສຸດເນາະພີ່ນ້ອງເນາະ. ໂອເຄພີ່ນ້ອງ ບ່າວມິກກໍຊິໄດ້ຂໍຕົວລາ ໄວ້ພໍ້ກັນຄລິບໜ້າພີ່ນ້ອງ. ຄລິບນີ້ກໍຂໍຕົວກ່ອນ ກ່ອນອື່ນກໍສະບາຍດີເດີ ບາຍບາຍ.